ບົດໂຈດໃນການສົ່ງເສີມຄຸນຄ່າວັດທະນະທຳ ແລະ ມໍລະດົກຢູ່ຫວຽດນາມ. ບົດຮຽນຈາກປະສົບການຂອງຫຼາຍປະເທດໃນໂລກ ສະແດງໃຫ້ເຫັນວ່າ ວັດທະນະທຳບໍ່ໄດ້ເປັນພຽງບ່ອນເກັບຮັກສາເອກະລັກເທົ່ານັ້ນ, ແຕ່ນັບມື້ນັບກາຍເປັນຊັບພະຍາກອນຍຸດທະສາດສຳລັບການພັດທະນາຢູ່ຫວຽດນາມ. ແນວຄິດນີ້ກໍກຳລັງໄດ້ຮັບການນຳໄປສູ່ການປະຕິບັດຜ່ານມະຕິເລກທີ 80 ຂອງກົມການເມືອງສູນກາງພັກ ວ່າດ້ວຍການພັດທະນາວັດທະນະທຳຫວຽດນາມ, ນັບແຕ່ການອະນຸລັກ ແລະ ສົ່ງເສີມຄຸນຄ່າ ໄປຈົນເຖິງການນຳໃຊ້ພະລັງສ້າງສັນ ເພື່ອໃຫ້ວັດທະນະທຳກາຍເປັນແຮງຂັບເຄື່ອນໃໝ່ຂອງການເຕີບໂຕ. ດັ່ງນັ້ນ, ເມື່ອວັດທະນະທຳຖືກວາງໄວ້ໃນຕຳແໜ່ງໃໝ່ຂອງຍຸດທະສາດການພັດທະນາຊາດ, ຫວຽດນາມຈະສາມາດເຮັດຫຍັງໄດ້ແດ່ ເພື່ອໃຫ້ຄຸນຄ່າທາງວັດທະນະທຳບໍ່ພຽງແຕ່ຖືກຮັກສາໄວ້, ແຕ່ຍັງສາມາດຖືກປຸກໃຫ້ມີຊີວິດ, ເຜີຍແຜ່ອອກໄປ ແລະ ສ້າງພະລັງອຳນາດໃຫ້ແກ່ປະເທດຊາດ. ພາຍໃຕ້ຂອບການຮ່ວມມືດ້ານພິພິທະພັນລະຫວ່າງຝຣັ່ງ ແລະ ຫວຽດນາມ, ນັບຕັ້ງແຕ່ທ້າຍປີ 2025 ເປັນຕົ້ນມາ, ພິພິທະພັນໄຊຊະນະປະຫວັດສາດດຽນບຽນຟູ ໄດ້ຮັບການສະໜັບສະໜູນດ້ານວິຊາການຈາກບັນດາຊ່ຽວຊານຂອງພິພິທະພັນອະນຸສອນສົງຄາມແຫ່ງນະຄອນກອງ. ການຮ່ວມມືບໍ່ໄດ້ຈຳກັດພຽງການສ້າງມາດຕະຖານດ້ານພິພິທະພັນ ຫຼື ການອອກແບບເສັ້ນທາງຊົມໃໝ່ເທົ່ານັ້ນ. ບັນດາຊ່ຽວຊານຝຣັ່ງຍັງໄດ້ເນັ້ນຢ້ຳເຖິງແນວຄິດສຳຄັນ, ນັ້ນກໍຄື ການປ່ຽນຈາກພື້ນທີ່ຈັດສະແດງທີ່ຢູ່ນິ່ງ ໄປສູ່ສູນກາງວັດທະນະທຳແບບໂຕ້ຕອບທີ່ມີຊີວິດຊີວາ ແລະ ທັນກັບແນວໂນ້ມຂອງໂລກ. ທ່ານ ເຄຣມອງ ຟາເບຣ ທີ່ປຶກສາພິເສດຫໍພິພິທະພັນອະນຸສອນສົງຄາມກອງ ໄດ້ກ່າວວ່າ, ພິພິທະພັນຂະໜາດໃຫຍ່ຈຳເປັນຕ້ອງຢູ່ໃນຂະບວນການປັບປ່ຽນ ແລະ ສ້າງສິ່ງໃໝ່ຢ່າງບໍ່ຢຸດຢັ້ງ. ເພາະວ່າລົດນິຍົມຂອງຜູ້ຄົນປ່ຽນແປງ, ແນວໂນ້ມປ່ຽນແປງ, ເຕັກນິກການຈັດສະແດງປ່ຽນແປງ ແລະ ນັບທັງຄວາມຮູ້ດ້ານປະຫວັດສາດທີ່ນຳມາສະເໜີໃນພິພິທະພັນກໍມີການພັດທະນາຢູ່ຕະຫຼອດເວລາ. ເມື່ອວັດທະນະທຳມີບົດບາດສຳຄັນນັບມື້ນັບຫຼາຍຂຶ້ນຕໍ່ການພັດທະນາຂອງຊາດ, ການເຂົ້າໃຈ ແລະ ນຳໃຊ້ຄຸນຄ່າທາງເສດຖະກິດວັດທະນະທຳກໍມີຄວາມສຳຄັນເຊັ່ນດຽວກັນ. ການເຂົ້າຊົມແຕ່ລະຄັ້ງ, ປີ້ເຂົ້າຊົມການສະແດງດົນຕີ ຫຼື ການລົງທະບຽນເຂົ້າຮ່ວມກິດຈະກຳສຳຜັດປະສົບການ ບໍ່ເປັນພຽງການພັກຜ່ອນ ຫຼື ຄວາມບັນເທີງເທົ່ານັ້ນ, ແຕ່ຍັງສ້າງວຽກເຮັດງານທຳ, ສ້າງລາຍຮັບ ແລະ ຊຸກຍູ້ການເຕີບໂຕທາງເສດຖະກິດ. ທ່ານ ທີເມັນ ເທີມູເລີ ສະໄບຕິງ ຮອງປະທານຮ່ວມຄະນະກຳມະການວັດທະນະທຳ, ກິລາ, ການທ່ອງທ່ຽວ ຢູໂຣຊາມ ໄດ້ກ່າວວ່າ, ນີ້ບໍ່ແມ່ນພຽງເລື່ອງຂອງການທ່ອງທ່ຽວ, ແຕ່ຍັງເປັນພະລັງອຳນາດອ່ອນທີ່ຫວຽດນາມສາມາດເຜີຍແຜ່ອອກສູ່ໂລກ ຜ່ານຄວາມສົນໃຈຂອງສາທາລະນະຊົນນານາຊາດຕໍ່ວັດທະນະທຳຂອງຫວຽດນາມ ແລະ ພະລັງນີ້ບໍ່ໄດ້ຢູ່ພຽງແຕ່ໃນສິ່ງທີ່ເຫັນຢູ່ຕໍ່ໜ້າ, ແຕ່ຍັງຂະຫຍາຍໄປເຖິງພື້ນທີ່ຂອງອາຫານ, ສິລະປະ ແລະ ລົດຊາດແຫ່ງວິຖີຊີວິດຕື່ມອີກ. ມະຕິເລກທີ 80 ວ່າດ້ວຍການພັດທະນາວັດທະນະທຳຫວຽດນາມໃນຍຸກໃໝ່ ໄດ້ຮັບການປະເມີນຈາກບັນດາຜູ້ຊ່ຽວຊານວ່າເປັນຈຸດໝາຍສຳຄັນທັງໃນດ້ານແນວຄິດ ແລະ ວິໄສທັດຕໍ່ການພັດທະນາວັດທະນະທຳຂອງຫວຽດນາມ. ຫຼາຍແຂວງ ແລະ ນະຄອນທົ່ວປະເທດກໍພວມສ້າງແຜນການປະຕິຮູບຢ່າງເປັນຮູບປະທຳ ເພື່ອສົ່ງເສີມຄຸນຄ່າທາງດ້ານວັດທະນະທຳ ແລະ ປະຫວັດສາດຂອງແຕ່ລະທ້ອງຖິ່ນ.